ເມືອງປະທຸມພອນສຳເລັດກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 2 ສະໄໝທີ 9 ຕິດພັນກັບການມອບຮັບໜ້າທີ່. ກອງປະຊຸມໄດ້ຈັດຂຶ້ນໃນວັນທີ 2 ພຶດສະພານີ້ ຢູ່ທີ່ສະໂມສອນຂອງເມືອງ, ໂດຍການໃຫ້ກຽດເປັນປະທານຂອງສະຫາຍ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງເຈົ້າແຂວງ, ມີສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງ, ມີບັນດາສະຫາຍຄະນະບໍລິຫານງານພັກເມືອງ, ຄະນະພັກຮາກຖານກຸ່ມບ້ານ, ມີເລຂາໜ່ວຍພັກຫ້ອງການອ້ອມຂ້າງພາຍໃນເມືອງເຂົ້າຮ່ວມ. ສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ, ເຊິ່ງໃຫ້ຮູ້ວ່າ ກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 2 ສະໄໝທີ 9 ໄດ້ໄຂຂຶ້ນໃນທ່າມກາງທີ່ບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວປວງຊົນລາວທັງຊາດ, ເວົ້າລວມ, ເວົ້າສະເພາະກໍຄືຊາວເມືອງປະທຸມພອນ ກຳລັງຂຸ້ນຂ້ຽວຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິ 8 ຂອງແຂວງ ກໍຄືມະຕິຄັ້ງທີ 1 ສະໄໝທີ 9 ຂອງອົງຄະນະພັກເມືອງປະທຸມພອນ ພາຍຫຼັງທີ່ໄດ້ສຳເລັດກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງປະທຸມພອນ ໃນໄລຍະ 3 ເດືອນທີ່ຜ່ານມາ. ໃນກອງປະຊຸມ, ຜູ້ທີ່ເຂົ້າຮ່ວມແມ່ນໄດ້ຮັບຟັງການຜ່ານຮ່າງບົດຕີລາຄາການນຳພາຊີ້ນຳໃນໄລຍະ 3 ເດືອນຕົ້ນປີ ແລະ ທິດທາງແຜນການ 3 ເດືອນທ້າຍປີໃນຕໍ່ໜ້າ. ຜ່ານແຜນດຳເນີນງານຂອງຄະນະບໍລິຫານງານພັກເມືອງປະທຸມພອນ ປີ 2025 ຫາປີ 2029 ເຊິ່ງຕິດພັນກັບການປະກອບຄຳຄິດຄຳເຫັນຂອງບາງກົມກອງອ້ອມຂ້າງເມືອງ. ຈາກນັ້ນ ສະຫາຍ ແຂກແກ້ວ ໄຊຍະວົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ກໍໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການແບ່ງຄວາມຮັບຜິດຊອບຂອງຄະນະປະຈຳພັກເມືອງ, ຊີ້ນຳຮາກຖານກຸ່ມບ້ານ, ມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການແຕ່ງຕັ້ງບັນດາເລຂາໜ່ວຍພັກອ້ອມຂ້າງເມືອງ ແລະ ມະຕິຕົກລົງວ່າດ້ວຍການຖອນພະນັກງານລົງກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດຮອບດ້ານບາງກຸ່ມບ້ານກັບຄືນກົມກອງ. ໂອກາດນີ້ກໍໄດ້ມີພິທີມອບຮັບໜ້າທີ່ການນຳຂັ້ນສູງຂອງເມືອງ ກໍຄືມອບຮັບໜ້າທີ່ລະຫວ່າງທ່ານ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງ, ອະດີດປະທານອົງການກວດກາພັກລັດເມືອງຄົນເກົ່າ ແລະ ທ່ານ ແກ້ວຕາ ຍະວົງສາ ຮອງເລຂາພັກເມືອງ, ປະທານອົງການກວດກາພັກລັດເມືອງຄົນໃໝ່. ມອບຮັບໜ້າທີ່ລະຫວ່າງທ່ານ ກິ່ງແກ້ວ ນະວະພົມ ຮອງເລຂາພັກເມືອງ, ອະດີດຮອງເຈົ້າເມືອງ, ຜູ້ຊີ້ນຳຂົງເຂດເສດຖະກິດຄົນເກົ່າ ແລະ ທ່ານ ເດດນະຄອນ ຄອນສະຫວັນ ຄະນະປະຈຳພັກເມືອງ, ຮອງເຈົ້າເມືອງ, ຜູ້ຊີ້ນຳຂົງເຂດເສດຖະກິດຄົນໃໝ່. ມອບຮັບໜ້າທີ່ລະຫວ່າງທ່ານ ບຸນຖອງ ສຸພາວົງ ອະດີດຮອງເຈົ້າເມືອງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຄົນເກົ່າ ແລະ ທ່ານນາງ ປະທຸມາ ແກ້ວມະນີ ຮອງເຈົ້າເມືອງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຄົນໃໝ່. ມອບຮັບໜ້າທີ່ລະຫວ່າງທ່ານ ແກ້ວຕາ ຍະວົງສາ ຮອງເລຂາພັກເມືອງ, ປະທານແນວລາວສ້າງຊາດເມືອງຄົນເກົ່າ ແລະ ທ່ານ ບຸນຖອງ ສຸພາວົງ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງຄົນໃໝ່. ຕອນທ້າຍກອງປະຊຸມ, ສະຫາຍ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງເຈົ້າແຂວງ ຍັງໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດມະຕິກອງປະຊຸມໃນຄັ້ງນີ້ໃຫ້ມີຜົນສຳເລັດ.